ເນາະ ສຽງເພງ ສຽງດົນຕີກະໄດ້ສ້າງສັນບັນຍາກາດ ໄດ້ຂັບຕ້ອນອາລົມເນາະ ແລະກະຖືວ່າເປັນບັນຍາກາດແຫ່ງການທ່ຽວໃຫ້ອາຫານກັນອີກຕື່ມ. ມີການຮັບປະທານອາຫານ ແລະກະຄຽງຄູ່ກັບສຽງເພງ ສຽງດົນຕີໄປພ້ອມໆນັ້ນ ກະຖືວ່າເປັນສ່ວນໜຶ່ງທີ່ສ້າງສັນບັນຍາກາດເນາະ ຖືວ່າເປັນສີສັນອີກອັນໜຶ່ງ ວ່າແມ່ນໃນການພົບປະສັງສັນ ຄຽງຄູ່ກັບຄວາມມ່ວນຊື່ນ ຄຽງຄູ່ກັບສຽງເພງ ແລະກະໄປພ້ອມໆກັບການຮັບປະທານອາຫານນີ້ ກະຖືວ່າບັນຍາກາດແຊບຊ້ອຍຕື່ມໃນການຮັບປະທານອາຫານເນາະ. ບັນດາທ່ານແຂກທີ່ມີກຽດ ຕາມຮີດຕາມຄອງມາຕັ້ງແຕ່ດັ້ງແຕ່ເດີມ ທີ່ປູ່ຍ່າຕາຍາຍພວກເຮົາໄດ້ສືບທອດມາ ໄດ້ນຳມາລູກໃຫ້ຫຼານເທົ່າທຸກວັນນີ້ ກະຖືວ່າບັນຍາກາດໃດທີ່ມີການພົບປະສັງສັນ ບັນຍາກາດນັ້ນກໍຕ້ອງຄຽງຄູ່ກັບຄວາມເບີກບານມ່ວນຊື່ນ ຄຽງຄູ່ກັບຮອບລຳວົງສາມັກຄີເນາະ. ສະນັ້ນແຫຼະ ກະຖືວ່າໄດ້ເວລານາທີແຫ່ງຄວາມເບີກບານມ່ວນຊື່ນມາຮອດມາເຖິງເນາະ. ກະຊັ້ນກະຂໍອະນຸຍາດນຳບັນດາທ່ານແຂກທີ່ມີກຽດ ເຈົ້າບ່າວເຈົ້າສາວ ພ້ອມດ້ວຍເຈົ້າພາບທັງສອງກັບສອງຝ່າຍນັ້ນ ກ້າວເຂົ້າສູ່ຄວາມເບີກບານມ່ວນຊື່ນ ກ້າວເຂົ້າສູ່ຮອບລຳວົງສາມັກຄີເນາະ. ສະນັ້ນກະຜູ້ທີ່ຈະລິເລີ່ມ ຜູ້ທີ່ຈະນຳພາບັນຍາກາດແຫ່ງຄວາມເບີກບານມ່ວນຊື່ນນັ້ນກະຕ້ອງແມ່ນເຈົ້າບ່າວເຈົ້າສາວ. ກະຂໍຮຽນເຊີນເຈົ້າບ່າວເຈົ້າສາວຂອງເຮົາ ກ້າວຂຶ້ນສູ່ເວທີ ເພື່ອເຂົ້າສູ່ຮອບລຳວົງສາມັກຄີ ເປັນຮອບພິເສດ ຮອບສະເພາະເຈົ້າບ່າວເຈົ້າສາວເນາະ. ອະນຸຍາດທັງຫຼານນ້ອຍເຮົາເດີ ຂໍເວທີໃຫ້ກັບເຈົ້າບ່າວເຈົ້າສາວ ເປັນບັນຍາກາດສ່ວນຕົວ ສ່ວນຕົວໜ້ອຍໜຶ່ງເນາະ. ຂໍເຊີນເຈົ້າບ່າວເຈົ້າສາວ ຂໍເຊີນເຈົ້າບ່າວເຈົ້າສາວກ້າວສູ່ເວທີ ເພື່ອເຂົ້າສູ່ຮອບລຳວົງສາມັກຄີ ເປັນຮອບພິເສດສະເພາະເຈົ້າບ່າວເຈົ້າສາວໃນໂອກາດນີ້. ເຂົ້າມາແລ້ວ ເຈົ້າບ່າວເຈົ້າສາວ ກ້າວຂຶ້ນສູ່ເວທີດ້ວຍຄວາມຍິ້ມແຍ້ມແຈ່ມໃສ ເຂົ້າສູ່ບັນຍາກາດແຫ່ງຄວາມມ່ວນຊື່ນ. ສິລະປິນທີ່ພວກເຮົາມ່ວນໆ ນະໂອກາດນີ້ ເຊີນເບີກບານມ່ວນຊື່ນ ກໍຂໍເຊີນ. ວດຽວເມຍດຽວເດີ ເປັນຜົວແກ້ວເມຍທິບ ເພິ່ນວ່າ ຜົວທິບເມຍແຊວ ຜົວຕຳແຈ່ວເມຍຍິງສາຍຕາ. ເປັນຄູ່ເປັນຄອງທີ່ໝັ້ນຄົງທະນົງແກ່ນ ອັນນີ້ແຫຼະເພິ່ນວ່າຄົນເຮົາຄາດເປັນເນື້ອຄູ່ ຄາດເປັນດິນແດນ ຄາດເປັນຜົວເມຍ ເພິ່ນວ່າຊ້າຫຼືໄວ ໃກ້ຫຼືໄກປານໃດ ເມື່ອເວລາເນື້ອຄູ່ເຮົາຮອດມາເຖິງ ກໍຕ້ອງໄດ້ກ້າວເຂົ້າສູ່ຊີວິດຄອບຄົວເນາະ. ກະຂໍສືບຕໍ່ບານມ່ວນຊື່ນໃນຮອບລຳວົງສາມັກຄີຮອບພິເສດຕໍ່ໄປນີ້ນີ້ ຂໍມອບເປັນກຽດແດ່ເຈົ້າພາບພວກເຮົາທັງສອງກ້ຳສອງຝ່າຍ ທັງຝ່າຍຊາຍ ແລະ ກະຝ່າຍຍິງ ຮ່ວມກັນບານມ່ວນຊື່ນ ເພາະວ່າແນວໃດກະໄດ້ເປັນແກ້ວເປັນດອງ ເປັນພີ່ເປັນນ້ອງ ເປັນຄອບໃຫຍ່ຄົວໃຫຍ່ ເປັນທອງເພັດແບບເພິ່ນວ່າເນາະ. ສະນັ້ນບັນຍາກາດເບີກບານມ່ວນຊື່ນລຳວົງສາມັກຄີຕໍ່ໄປນີ້ ຂໍມອບເປັນກຽດແດ່ເຈົ້າພາບພວກເຮົາທັງສອງກ້ຳສອງຝ່າຍ ໃນໂອກາດນີ້ ເຊີນເບີກບານມ່ວນຊື່ນກັບພໍ່ເຊີນ. ຂໍສະແດງຄວາມຂອບໃຈໃນບັນຍາກາດຮອບລຳວົງສາມັກຄີພິເສດ ພິເສດ ເພິ່ນເອີ້ນວ່າເຈົ້າເຮືອນພາເຂົ້າເຈົ້າເຫຼົ້າພາດື່ມເນາະ ພົບກັບຄວາມຊື່ນຂອງເຮົາແກ່ ຄົງຈະເປັນບັນຍາກາດສີສັນແຫ່ງຄວາມມ່ວນຄວາມຊື່ນແບບຄອບຄົວ ແບບພີ່ໆນ້ອງໆຂອງເຮົາ ເພາະວ່າບັນຍາກາດນີ້ກໍພິເສດ ພິເສດທີ່ສຸດນະ. ແຕ່ກໍຂໍສືບຕໍ່ໃນຮອບລຳວົງສາມັກຄີ ເບີກບານມ່ວນຊື່ນຕື່ມອີກ ລຳວົງສາມັກຄີຕໍ່ໄປນີ້ກໍຂໍວ່າເປັນມອບເປັນກຽດໃຫ້ແກ່ທາງບັນດາທ່ານແຂກທີ່ມີກຽດກັນທຸກໆທ່ານເນາະ ໄດ້ເບີກບານມ່ວນຊື່ນ ເປັນຮອບພິເສດຕື່ມໃນນາມເຈົ້າພາບຂອງເຮົາ ເພື່ອເປັນສິລິມົງຄົນໃຫ້ກັບເຈົ້າບ່າວເຈົ້າສາວຂອງເຮົາຕື່ມອີກ. ເອົາ ສິລະປະດົນຕີຂອງເຮົາເບີກບານມ່ວນຊື່ນ. ຊື່ນ ລຳວົງສາມັກຄີເນາະ. ວັນນີ້ກະຂໍມອບເວທີແຫ່ງຄວາມເບີກບານມ່ວນຊື່ນ ມອບຄວາມມ່ວນຄວາມຊື່ນ ເປັນບັນຍາກາດທີ່ງາມແບບຄົນລາວຂອງເຮົາໄດ້ໃຫ້ທ່ານໄດ້ສືບຕໍ່ມ່ວນໆຊື່ນກັນໄປເລື້ອຍໆເນາະ. ກໍຂໍເຊີນ. ໄປຍັບໄປຍ້າຍລົງປ້ອງກັນໃຫ້ໜ້ອຍໜຶ່ງ. ກທ 1879 ປະຊາສຳພັນ ເພາະວ່າລົດພວກທ່ານນີ້ອາດຈະແມ່ນຕັນທາງບໍ ຫຼືວ່າ ເອົາ ສືບຕໍ່ບາດມ່ວນຊື່ນ. ເອົາ ສືບຕໍ່ ມ່ວນຊື່ນ ມ່ວນຊື່ນ. ອາຈານ. ສີສັນຄວາມມ່ວນຊື່ນມີຫຼາກຫຼາຍແນວນີ້ເລີຍ. ເອົາ ຊ່ວງນີ້ເປັນບັນຍາກາດ ຫຼືວ່າກິດຈະກຳອີກອັນໜຶ່ງຂອງທາງເຈົ້າບ່າວເຈົ້າສາວ ທີ່ຈະໄດ້ ຈັກຊົ່ວໂມງນະ ມາມອບຂວັນລາງວັນ ຕ້ອງມາສາມຄົນ ຈັກຊົ່ວໂມງນະ ໂດຍສະເພາະກໍແມ່ນທັງຊ່ອດອກໄມ້ງາມໆຈາກເຈົ້າບ່າວເຈົ້າສາວ. ເອົາ ເຊີນພິທີກອນເຂົ້າມາເນາະ. ເອົາ ເພື່ອເປັນສິລິມົງຄົນໃຫ້ກັບເຈົ້າບ່າວເຈົ້າສາວ ຂຶ້ນມາດຳເນີນໃນການມອບຊ່ອດອກໄມ້ໃຫ້ກັບເຈົ້າບ່າວເຈົ້າສາວໄດ້ເລີຍ. ທີ່ເຫັນພິທີກອນເນາະ ໂຄສົກກິດຕິມະສັກໃນງານຂອງເຮົາເນາະ. ເຈົ້າ ຂອບໃຈຫຼາຍເນາະ. ໃນຕອນນີ້ເຮົາເຂົ້າສູ່ບັນຍາກາດຂອງການທີ່ຫຼາຍໆຄົນ ໂດຍສະເພາະຄົນໂສດໃນຕອນນີ້ທີ່ລໍທີ່ຈະຮັບດອກໄມ້ນັ້ນເອງເນາະ ຈາກທາງເຈົ້າບ່າວ ແລະ ເຈົ້າສາວ. ເຊິ່ງບອກໄດ້ເລີຍວ່າໃນຄ່ຳຄືນນີ້ເນາະ ດອກໄມ້ທີ່ໄດ້ໄປນັ້ນມີຄວາມໝາຍຫຼາຍເນາະ ເຊິ່ງຈະບົ່ງບອກວ່າທ່ານອາດຈະເປັນຄູ່ຕໍ່ໄປ ຫຼືວ່າຄູ່ຕໍ່ໄປທີ່ອາດຈະໄດ້ແຕ່ງງານ ຫຼືວ່າອາດຈະເປັນຄູ່ສົມລົດໃໝ່ນັ້ນເອງເນາະ. ສະນັ້ນໃນຕອນນີ້ຂໍເຊີນຊວນເລີຍກໍແລ້ວກັນເນາະ ສຳລັບໜຸ່ມໆສາວໆທີ່ວ່າໂສດເນາະ ຫຼືວ່າທີ່ວ່າໂສດແລ້ວອອກມາທາງໜ້າເວທີເລີຍ ເພາະວ່າໃນຕອນນີ້ເຈົ້າບ່າວເຈົ້າສາວຂອງເຮົານີ້ ດອກໄມ້ນີ້ບໍ່ແມ່ນດອກໄມ້ທຳມະດາເນາະ ມີດອກໄມ້ທີ່ມີແນວແນໃສ່ມາພ້ອມເນາະ ສຳລັບເປັນຂອງລາງວັນຈາກທາງເຈົ້າບ່າວເຈົ້າສາວມອບໃຫ້ ແລ້ວກໍເປັນການສະແດງຄວາມຂອບໃຈພ້ອມ. ສະນັ້ນໃນຕອນນີ້ເຊີນເຈົ້າບ່າວ ແລະ ເຈົ້າສາວໄປນັ່ງເທິງເວທີເລີຍ. ຮຽນເຊີນເລີຍແລ້ວກັນເນາະ. ເຊີນເລີຍເນາະ ທາງດ້ານໜ້າເວທີໃນຕອນນີ້ສຳລັບໜຸ່ມໆສາວໆ ຜູ້ໃດທີ່ຄິດວ່າຕົວເອງໂສດໃນຕອນນີ້ເນາະ ໂສດຢູ່ ຫຼືຜູ້ໃດທີ່ວ່າມາກັບແຟນໃນຕອນນີ້ຍັງບໍ່ທັນໄດ້ແຕ່ງງານເນາະ ສາມາດທີ່ຈະມາລໍຖ້າຮັບຊ່ອດອກໄມ້ທາງດ້ານໜ້າໄດ້ເນາະ. ແລ້ວກໍດອກໄມ້ນີ້ມັກຈະເລືອກຄູ່ເນາະ ມັກຈະເລືອກຄົນທີ່ກຳລັງທີ່ຈະເປັນຄົນຕໍ່ໄປໃນການທີ່ຈະໄດ້ແຕ່ງງານນັ້ນເອງເນາະ. ສະນັ້ນໝາຍເຖິງວ່າຢາກເປັນຜູ້ໂຊກດີ ເວົ້າໄດ້ເລີຍ ໃນງານນີ້ທ່ານຈະເປັນຜູ້ໂຊກດີທີ່ວ່າໄດ້ຮັບດອກໄມ້ຈາກທາງເຈົ້າບ່າວ ແລະ ເຈົ້າສາວ. ໃນຕອນນີ້ເຈົ້າບ່າວ ແລະ ເຈົ້າສາວຂອງເຮົາຢູ່ທາງດ້ານເທິງເວທີເນາະ. ເຈົ້າບ່າວ ແລະ ເຈົ້າສາວມີຂອງລາງວັນທີ່ຈະບໍ່ໃສ່ໃນດອກໄມ້ກໍໄດ້ເນາະ. ເຈົ້າບ່າວ ແລະ ເຈົ້າສາວບອກວ່າຜູ້ໃດທີ່ວ່າຮັບດອກໄມ້ໄດ້ເນາະ ດຽວມັນຈະມີເປັນລາງວັນໃຫ້ເນາະ ເປັນລາງວັນ